ສະບາຍດີທຸກຄົນເນາະ. ເຂົ້າປ່າອີກຮອບໜຶ່ງ ມາເບິ່ງໝາກມ່ອນ. ກຳລັງພາກັນຫາກໍມາຮອດປ່າທຸກຄົນເອີຍ ກຳລັງອອກຍ່າງ ມາກັບທີມງານເຮົາ ພໍດີຫ້າຄົນກັບເຮົາເນາະ. ທຳອິດກໍເຂົາຊິມານຳຫຼາຍຢູ່ ແຕ່ວ່າປ່ຽນໃຈ ມາແຕ່ຫ້າຄົນ ກຳລັງເດີນທາງ. ເຮົາກໍຊິໃຊ້ເວລາຍ່າງຢູ່ປະມານ 2-3 ຊົ່ວໂມງນີ້ແຫຼະ ກ່ອນຊິຮອດຈຸດທີ່ເຮົາຊິພັກ. ລົງຮອດຫ້ວຍແລ້ວທຸກຄົນເອີຍ. ໄປເລາະຫາໝາກມ່ອນຕໍ່. ນ້ຳໝອກຍັງອັນນີ້ຢູ່. ມາ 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 ມາ. ມາຮອດຕົ້ນໝາກແລ້ວທຸກຄົນເອີຍ. ໄປເບິ່ງນຳທີມງານກ່ອນ. ໂອ້ ໂຢ ໂຢ ນີ້ ກິນແລ້ວ ກິນແລ້ວ ແຕ່ວ່າໝາກນີ້ຍັງບໍ່ລອຍ ກຳລັງສຸກ ແຕ່ວ່າຮອຍກິນລະ ມີຮອຍກິນຫຼາຍ. ນີ້ຮອຍມັນແຫ້ງ. ຍັງບໍ່ສຸກປານໃດເນາະ. ໂອເຄທຸກຄົນ ຕອນນີ້ເຮົາກະໄດ້ແຍກກັບທີມງານແລ້ວເນາະ ກັບໝູ່ເຮົານະ. ເຮົາຊິຢູ່ຕົ້ນນີ້ແຫຼະ ຕົ້ນໂຕເຮົາເບິ່ງທຳອິດນີ້ແຫຼະເນາະ. ກະມີຮອຍເຫາະກິນຫຼາຍຢູ່ ແຕ່ວ່າໝາກກະຍັງບໍ່ທັນສຸກດີ ຮອຍເງັນຍັງບໍ່ມີເນາະ. ສ່ວນໝູ່ເຮົາພາກັນແຍກຂຶ້ນໄປເທິງພຸ້ນໝົດລະ ສີ່ຄົນ. ລະມີຕົ້ນໜຶ່ງເຮົາກໍຂຶ້ນໄປເບິ່ງນຳກັນແຫຼະກັບໝູ່ເຮົາ. ມີຮອຍໂຕເງັນກິນຢູ່ຕົ້ນນັ້ນ ແຕ່ວ່າເຮົາຊິເຝົ້ານີ້ຕອນແລງຍິງຮອກ ແລ້ວກະເຮົາຍິງຮອກແລ້ວເຮົາຈຶ່ງຊິຂຶ້ນໄປຫາລາວ ແລ້ວກະພາກັນນັ່ງເຝົ້າເບິ່ງໂຕເງັນນຳກັນ. ຕອນນີ້ກໍຍັງຫາກໍ 11 ໂມງແຫຼະ ແຕ່ວ່າເຮົາແຍກກັນໄປແປງບ່ອນນັ່ງຂອງໃຜຂອງມັນ. ສຳລັບອຸປະກອນເຮົາມື້ນີ້ກະລຳເກົ່າເນາະທຸກຄົນ ແຟັກເຕີລຳເກົ່າທີ່ເຮົາຍິງປົກກະຕິຫັ້ນແຫຼະ. ກ້ອງນີ້ເປັນກ້ອງບອບແຄັດເນາະ ບອບແຄັດຄິງ ຕົວເຮົາໃສ່ເປັນ 4.16 ເດີ ຄູນ 44 ເນາະ ໜ້າເລນ 44 ແລ້ວກະແລັກເຮົາໃສ່ເປັນແລັກ 16 ແຫວນ ບລັອກທູ ໃສ່ປະກອບໄວ້ປະມານ 5-6 ເດືອນແລ້ວເນາະທຸກຄົນ ກະຍັງບໍ່ມີບັນຫາຫຍັງ ກະຖືວ່າມັນໃຊ້ດີເນາະ ທົນທານ ໂດດລົ້ມກໍໄຫວ ວ່າຊັ້ນຊະ. ສຳລັບປືນທີ່ເຮົາຢາກໃຫ້ມັນແມ່ນຍຳສູງ ກະຜູ້ໃດມີງົບແດ່ກະຈັດໃສ່ເນາະ ແລັກ 16 ໃສ່ ອັບເກຣດສະປຣິງໃສ່ ໃຫ້ມັນໂຕເປັນລຸ້ນທີ່ບໍ່ຄົດບໍ່ງໍຫັ້ນລະ ທັງໜ້າທັງຫຼັງປ່ຽນໃສ່. ກະລູກຕອກເຮົາໃສ່ມື້ນີ້ກະເປັນລູກ 18 ເກນເຮົາຄືເກົ່າເນາະ 5.52 18.6 ເກຣນເດີ. ຍັງເຄື່ອງເຂົ້າປົກກະຕິຊ່ວງນີ້ ກະມີບາງຊ່ວງເນາະ ເຄື່ອງບໍ່ທັນ ເຄື່ອງເຮັດບໍ່ທັນວ່າຊັ້ນຊະ ເຮົາກະບໍ່ໄດ້ສົ່ງໃຫ້ ກະມີແຕ່ຊ່ວງໃດມີເຮົາກະຝາກໃຫ້ເນາະ. ກະຊິແຈ້ງລົງ ສ່ວນໃຫຍ່ເຮົາຊິແຈ້ງລົງທາງວັອດແອັບເດີ ດຽວຊິຂຶ້ນເບີປະໄວ້ໃຫ້ ເພາະວ່າຄັນເອົາລົງຊ່ອງຢູທູບມັນກະເງິນເຄື່ອງເຮົາໜ້ອຍດຽວເນາະ ແບບບໍ່ພໍກັນ ກະເລີຍເອົາລົງແຕ່ທາງວັອດແອັບ ສຳລັບຜູ້ທີ່ເຄີຍສັ່ງກະຊິເຫັນເນາະ ເຮົາຊິແຈ້ງລົງ. ກະມີແຕ່ຕິດຕາມນຳກັນຕໍ່ກັບໝາກມ່ອນນີ້ ເບິ່ງວ່າແລງນີ້ຊິເປັນແນວໃດ. ບໍ່ໄກດອກ ປະມານ 20 ປາຍ 20 ແມັດ 20 ປາຍແມັດນີ້ແຫຼະ. ເມື່ອກີ້ນີ້ໄກ່ຄົວມາທາງນີ້ທຸກຄົນ. ສາມໂຕ ໂຕຜູ້ໂຕໜຶ່ງ ໂຕແມ່ສອງ. ມັນຍ່າງເລາະໆມາ ບັງໄປເລີຍ ບາດດຽວ ຫຼຸບໄປທາງພຸ້ນລະ. ເອົາແລ້ວ. ຈົບປະລິນຍາແລ້ວຮອກໂຕນີ້. ນົກກອງກອດມາອີກໂຕໜຶ່ງທຸກຄົນ ຢູ່ແຖວນີ້ ໄຕ່ຂຶ້ນນຳຕາຝັ່ງ. ພໍໄດ້ລຸ້ນ ໄດ້ເບິ່ງຕະຫຼອດ ຄັກຢູ່ ຄວາມມ່ວນຂອງນີ້. ຮອກເຂົ້າແຕ່ສອງໂຕທຸກຄົນເອີຍ 5 ໂມງປາຍລະ ຮອກລິກສອງໂຕ ຍິງໄດ້ເບິດສອງລະ. ປານນີ້ຍັງບໍ່ມີໂຕອື່ນເຂົ້າມາຢູ່ ມິດສະໝອຍ. ໝາກມັນບໍ່ຕຶງປານໃດທຸກຄົນເອີຍ ປີນີ້ຈັກແມ່ນແນວໃດ. ໝາກມ່ອນຕົ້ນຢູ່ແຖວບ້ານນີ້ແມ່ນສຸກດີຫອມ ກົກໂຕຢູ່ແຄມທາງ ແຕ່ວ່າຕົ້ນຢູ່ກາງປ່າພັດເປັນແນວນີ້ ເປັນໜ່ວຍແບບລີບໆ ບໍ່ສຸກຈັກເທື່ອ. ໝູ່ເຮົາມາເບິ່ງເທື່ອໜຶ່ງແລ້ວເດ້ ສຸດແລ້ວມາເບິ່ງ ມັນກະເລີ່ມກິນ. ມາຊຸດນີ້ຄິດວ່າຊິສຸກ ກະບໍ່ສຸກຄືເກົ່າ. ນີ້ກະ 6 ໂມງເຄິ່ງທຸກຄົນເອີຍ ຮອກເຂົ້າມາຕື່ມ ຄິດວ່າຊິມາແຕ່ສອງໂຕ ມັນເຂົ້າມາອີກສີ່ໂຕ ແຕ່ວ່າເຮົາຍິງທັນແຕ່ສາມໂຕ ອີກໂຕໜຶ່ງມັນບໍ່ອອກ ມັນກິນຢູ່ຝຸ່ມ ເຮົາບໍ່ໄດ້ຍິງ ມັນອອກເລີຍລະ ກະຕົກໄປຫ້າໂຕ ໂຕຮອກ ໝານຢູ່ ໝານຢູ່. ດຽວຊິລົງໄປຊອກກ່ອນ. ລົງມາເຫັນແລ້ວທຸກຄົນເອີຍ ນີ້ໂຕໜຶ່ງຕົກລົງແຄມຫ້ວຍເລີຍ ໂຕນີ້ ຈັກແມ່ນໂຕໃດ ບໍ່ແນ່ໃຈ. ມັນມີໂຕໜຶ່ງເຮົາຍິງຢູ່ງ່າໄກໜ້ອຍໜຶ່ງ. ລົງມາກີ້ນີ້ເຫັນໂຕໜຶ່ງຢູ່ນີ້ ເຮົາເອົາກະເປົາປະໄວ້ກ່ອນນະ. ໂຕໜຶ່ງຢູ່ນີ້ ເຫັນສອງ. ໂອ້ຍ ຊອກຕື່ມກ່ອນ. ເຫັນໝົດແລ້ວທຸກຄົນເອີຍ ຫ້າໂຕເຮົາຍິງ ຮອກເບົາໂຕໜຶ່ງເນາະ ຮອກລິກສີ່ ກະຊິໄປຕໍ່ໃສ່ໝູ່ເລີຍຢູ່ແຄມ. ມື້ນີ້ກະຖືວ່າບໍ່ເຂົ້າຫຼາຍ ເພາະວ່າໝາກມັນກະຄືເຮົາເວົ້າຫັ້ນລະ ມັນບໍ່ຢາກຄັກປານໃດໝາກມັນ. ແຕ່ກະມື້ທຳອິດເນາະ ເຮົາຍັງຊິຢູ່ຕໍ່ອີກຄືນຢູ່ ເຮົາກະຊິເບິ່ງ ລອງແກ້ມືເບິ່ງມື້ອື່ນຊິເປັນແນວໃດ. ທີມງານເຮົາກໍໜ້າຈະໄດ້ຢູ່ເນາະ ເຮົາຈຶ່ງໄປລວມກັນເບິ່ງຢູ່ຕູ້ວ່າໃຜຊິໄດ້ແດ່ຈັກໂຕແດ່. ແຕ່ວ່າສຳລັບມື້ນີ້ນີ້ ນອກຈາກຫ້າໂຕນີ້ ເຮົາຍັງໝານອີກເນາະທຸກຄົນເນາະ ແຕ່ວ່າບໍ່ສາມາດຖ່າຍໃຫ້ໄດ້ເບິ່ງໄດ້. ເຮົາໝານຕື່ມອີກສອງແຕ້ມ ໂຕໃຫຍ່. ທຸກຄົນເອີຍ ເຮົາມາເກັບໂຕຮອກຊ່ວຍໝູ່ເຮົາອີກຜູ້ໜຶ່ງ ສະອອນເລີຍພຸ້ນນະ ກ່ອງບັກໃຫຍ່ 16 ໂຕ. ກໍເຮົາລະບໍ່ເຂົ້າ ກໍນີ້ໝາກມັນສຸກດີເດ້ເນາະ ກໍເຮົາບັດໝາກບໍ່ສຸກ. ນີ້ ເຫັນອີກລະໂຕໜຶ່ງ 17 ປຶ້ ສະອອນເດ້. ເສຍດາຍເຮົາບໍ່ໄດ້ຍິງຮອກຫຼາຍ ມື້ອື່ນແກ້ມືໃໝ່ເຮົານະ ພຸ້ນນະ. ຮອດແຄມແລ້ວທຸກຄົນເອີຍ ຫຼັງຈາກທີ່ໄປຮັບໝູ່ເກັບກະຮອກມາ ເຝົ້າໂຕເງັນກໍບໍ່ເຂົ້າຕົ້ນເຮົາ ແຕ່ວ່າ ເປົ້າ ທີມງານເຮົາ ເອົາແລ້ວ ເງັນສອງໂຕ ເງັນສອງໂຕກັບບ່າງໃຫຍ່ ສ່ຳຊິກິນແລ້ວບາດນີ້. ຮະ ສຸດຍອດ ເຮົາກໍມາຮອດ ເກັບເຄື່ອງເກັບຂອງ. ໂຕເງັນສອງໂຕທຸກຄົນ ຂອງທີມງານເຮົາຍິງ ໂຕໜຶ່ງປະມານ 5 ໂລ ໂຕໜຶ່ງປະມານ 3 ໂລແຫຼະ ກັບໂຕບ່າງນ້ອຍ ແລ້ວກໍໂຕຮອກແດ່ເນາະ ລວມກັນໝົດກະຫ້າຄົນໄດ້ປະມານ 20 ປາຍໂຕ ກະພໍຢູ່ພໍກິນ ເຫຼືອແລງໜຶ່ງ ຖືວ່າສົມຄວນ. ປີ້ງເຄື່ອງໃນໂຕເງັນ ມື້ນີ້ກິນແຕ່ເຄື່ອງໃນ ມັນຫຼາຍພໍແຮງລະ. ໂຢ້ຍ ປີ້ງກົບແດ່ ເຮັດລາບເພາະ ອາຫານແລງ. ໂອ້ ບໍ່ໄດ້ເອົາຜັກຫອມເພຍມາເນາະ. ປີ້ງເຄື່ອງໃນໂຕເງັນແຊບ ເຍີະເນາະ ພໍລະ ຈັດການ. ໂອ້ໂຫ ມາ ອາຫານແລງຈຸເຮົາ ນີ້ ລາບເດ້ ປີ້ງ ລາບນ້ຳຫຼາຍໆ ສົດເອົາ ປີ້ງກົບ ຜັກຫອມເພຍ ປີ້ງໄສ້ເງັນ ລາບຕະລິນ ປັກມາສອງ. ແຊບເອີຍ. ເອົາຜັກອັນນີ້ກັບຄວາມຄັກສຸດເນາະ. ຄັກດີນີ້ ໃສ່ມັນ ຄັກເນາະ ໃສ່ ພໍເຮົາຈັ່ງຂົ້ວມາປີ້ງ ຄັກສຸດເລີຍ. ລົງທຶນຂົ້ວ ເມື່ອຍເປັນເມື່ອຍຍັງລົງທຶນມາຂົ້ວ ຖ່າຍລົງເງິນດ້ວຍຄວາມຢາກ. ເນາະ ກິນເຂົ້າກິນນ້ຳກັນບັດນີ້. ເຮົາບໍ່ໄດ້ໄປເລາະຊ້ຳຕອນເຊົ້າແລ້ວນະ ເຝົ້າກົກແປະຕູບນີ້ ຕື່ນມາແລ້ວມາຍິງ ຕົກຕົວໜຶ່ງ ຍິງຕົວໜຶ່ງຢູ່ເທິງປາຍ ຍັງບໍ່ອອກມາຢູ່ນີ້ ເຫັນລະ ຮອກເບົາ ຮອກເບົາຄັກແນ່ ຄິດວ່າແມ່ນຮອກລິກ ໄດ້ເສີຍຕົວໜຶ່ງ. ເຊົ້ານີ້ກະຊິພາກັນສືບຕໍ່ຂົ້ວຮອກໄວ້ເນາະທຸກຄົນນະ ກຳລັງເລີ່ມເຜົາ ແລ້ວກະມື້ແລງເຮົາຈຶ່ງຊິໄປເຝົ້າຕໍ່ ທາງຕູ້ເຢັນ ແລ້ວກະເຮົາຊິປິດຄລິບຕົວນີ້ໄວ້ກ່ອນເນາະ ມີແຕ່ຈັ່ງໄປຕໍ່ມື້ແລງ ເຮົາຊິເປີດເປັນອີກຄລິບໜຶ່ງ ເພາະວ່າຢ້ານມັນຍາວເກີນໄປ. ເຈີກັນຄລິບຕໍ່ໄປ.